ຕົ້ມ. ໝາກຫຍັງນີ້? ໝາກຕົ້ມສຸກກິນໄດ້. ໝາກຫຍັງວະ? ໂອ້ ໂຈນຫຼາຍເດ້ນ້ອງ. ໂອ້ ຈຸບເສັ້ນ ຄັນເປັນໂລກເຂັ້ນນີ້ກໍເຂັ້ນເດ້ເນາະ. ເຂັ້ນເດ້. ຢ້ານມັນໄປອອກ ພາມັນນີ້ບໍ່ຕ້ອງໄປຫາເຂົາເດີ. ເອີ ໄປເສຍຊ້ຳລະ ນ່າ ພາກັນໄປຖິ້ມຫຍັງໄວ້ແບບນີ້ນະ? ໄປ ອອກມາ ເອົາ ອອກມາ ເອົາ ອອກມາ ໄປ ເອົາໄປ. ໂອ້ ພຸ້ນເນາະ ໄປຖິ້ມເປັນຫຍັງແນວນີ້ນະ? ໂອ້ ບໍ່ໄດ້ ພວກເຈົ້ານີ້ນະ ຕາຍ ຕາຍ ຕາຍ. ແລ້ວຜູ້ໃດຕັດທໍ່ ຕັດທໍ່ນ້ຳຫັ້ນນະ ຜູ້ໃດຕັດ? ລູກຕັດ. ລູກຕັດ? ອີຈອມ. ອີຈອມ ນ່າ. ມື້ອື່ນແທ້ໄດ້ຫຼາຍ. ມື້ອື່ນໄດ້ຫຼາຍ. ໂອ້ ຍັງມີເປົ້າໝາຍວ່າຊິໄປຕື່ມ. ມື້ອື່ນລູກບໍ່ໄປ. ໄປໃຫ້ສ່ວນອີ່ພໍ່. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ, ຫຼັງຈາກຄລິບທີ່ແລ້ວເນາະພີ່ນ້ອງເນາະ ທີ່ການຕາມຫາລູກ ກໍຖືວ່າບໍ່ເຫັນພີ່ນ້ອງເອີຍ. ແລ້ວມາຄລິບນີ້ພີ່ນ້ອງລໍລຸ້ນເນາະວ່າສາວລີ ແລ້ວກະແຟນຂອງເພິ່ນຈະເຫັນລູກບໍ່ ເພາະສາວລີໄດ້ຍິນສຽງຮ້ອງຫັ້ນມາແລ້ວ ລູກເອີຍ ລູກເອີຍ ຫັ້ນນະ. ແລ້ວກະທາງພໍ່ເພິ່ນກໍໄປທາງພຸ້ນ ຂີ່ລົດອອກໄປທາງບ້ານໃຫຍ່ພຸ້ນພີ່ນ້ອງເອີຍເນາະ. ໄປຊອກເບິ່ງກ່ອນ. ນີ້ສາວລີ ສຽງມັນສຽງສາວລີ ເພາະມັນໄດ້ຍິນແລ້ວ. ລຸ້ນຖາມວ່າ ກໍຄືຊິບໍ່ເຫັນຕິ ຄັນເຫັນກໍຄືຊິບໍ່ເອີ້ນເນາະພີ່ນ້ອງເນາະ. ປ້າ ພີ່ນ້ອງ ຫຼືວ່າເອົາ ອັນໜຶ່ງເຂົາຢູ່ໃນນີ້ແລ້ວເສຍ ແລ້ວຖືກພາຕົວ ລັກພາຕົວ ອັນໜຶ່ງປ່ອຍເຂົາໄປຢູ່ໃນປ່າ ເຂົາລອດບໍ່ ຫຼືວ່າແນວໃດ? ຜູ້ໃດຊິຢູ່ກໍຢູ່ ຜູ້ໃດຊິໄປກໍໄປ ບໍ່ເປັນຫ່ວງຊີວິດເຂົາໃຫ້. ເຮັດຈັ່ງໃດເວີຍ. ບໍ່ ບຸນນຳໄດ້ຍິນທາງນີ້ເນາະ ສາວລີຮ້ອງ. ງາມແລ້ວເດ້ພີ່ນ້ອງເອີຍ. ເຕົ້າ ໂຍງ ຍິນສາວລີຮ້ອງທາງນີ້ນະພີ່ນ້ອງເອີຍ. ພາຕັດສາຍນີ້ ບໍ່ແນ່ພີ່ນ້ອງ ບາງເທື່ອກໍຊິແມ່ນເຂົາແຫຼະເນາະ ບາງເທື່ອກໍຊິແມ່ນນາງມຸກ ຫຼືວ່າຈັ່ງໃດ. ຮອຍຟັນນີ້ບາດດຽວຂາດ ຜ່າເຂົ້າ ບາງເທື່ອກໍອາດຈະແມ່ນເຂົາແຫຼະພີ່ນ້ອງເອີຍ ເຫັນບໍ່? ເພິ່ນພາກັນໄປຟັນໄມ້ ຟັນຕອກ ຟັນອັນນັ້ນຕາມນັ້ນ. ຄົນທາງນອກເຂົາບໍ່ເຮັດເດ້ພີ່ນ້ອງເອີຍ. ມັນສາວລີນີ້ລະ. ໂອ້ ຢູ່ພີ້. ເອີ້ນມັນຍັງບໍ່ຕອບອ່ະ. ເຮີ້ຍ ອູ້ ອອກມານີ້ແຂນແລດແຂນແດ່. ພວກລູກໄປທ່ຽວໃສ? ລູກໄປເກັບໝາກອັນນີ້. ໃຊ່ ໝາກຫຍັງວະ? ກິນໄດ້ນີ້. ໂອ້ ຕົ້ມ. ໝາກຫຍັງນີ້? ໝາກຕົ້ມສຸກກິນໄດ້. ໝາກຫຍັງວະ? ລູກກິນແມ່ນຫຍັງ? ຮະ? ເຕົ່າ. ເຕົ່າ. ປ້າ ລູກ ເອົາ ພ້າລູກໜຶ່ງໄປໃສ? ໃສ? ໃສ ພ້າລູກໜຶ່ງໄປໃສ? ໃສ? ຢູ່ດຳ. ໃສຢູ່ດຳ? ນ້ອງໄປສ່ອງຮອດໃສ? ຮອດບ້ານພຸ້ນ. ໄປອອກບ້ານ ນ້ອງໄປອອກບ້ານພຸ້ນ. ບໍ່ເຫັນ. ບໍ່ເຫັນ. ເຫັນເຂົາໄປນີ້ ເອີ້ນກໍບໍ່ຕອບເນາະ. ເອີ້ນກໍບໍ່ຕອບ. ຫວັງເດີໂຈນ ບ້ານນີ້ເຂົາບອກ ເຂົາວ່າລັກເອົາເດັກນ້ອຍ ປີນີ້ໂຈນກໍເຂົ້າມາບັກຫຼາຍໆ ກໍຫຼາຍຄົນໂຈນ. ໂອ້ ພຸ້ນ ບໍ່ໄດ້ສົນໃຈຫຍັງເລີຍພີ່ນ້ອງເອີຍ ຍ່າງໄປວັບໆເລີຍ ຕາຈະຫາຍເນາະ. ຈະຫາຍ. ໄປ ນຳບອກເຂົາ ຢ່າສູ່ໄປໃສບັດນີ້ ພຸ້ນ ພວກນ້ອງກໍໄປຊອກຢູ່ນອກພຸ້ນນະ. ນ້ອງກໍໄປພຸ້ນ ຊອກ ຊອກບ້ານພຸ້ນ ຖາມກໍບໍ່ເຫັນອອກມາ. ແມ່ຫັ້ນບອກ ໂອ້ ໂຈນຫຼາຍເດ້ເນາະ. ໂອ້ ເຈັບເສັ້ນ ຄັນເປັນໂລກເຂັ້ນນີ້ກໍເຂັ້ນເດ້ເນາະ. ເຂັ້ນເດ້. ຢ້ານມັນໄປອອກນອກພຸ້ນໂດ. ພີ່ນ້ອງເອີຍ ຫາດວງໜຶ່ງໄປຊິເດີກໍ ມາ ເອົາມາແມ່ ມາ ໄປຊອກໄວ້ ຊອກໄວ້ໄປ. ໃຊ່ ຢູ່ດາມ ນະ ຊອກໄດ້ ບໍ່ແມ່ນເອົາພາໄປຖິ້ມພຸ້ນທີ່ພີ້ເດ້ ບໍ່ລອດເດ້ ໃສ່ ຊອກດູ ຈອມ ຊອກດູ ມາ ມາ ມາຊອກພາກ່ອນໄວ້ ບໍ່ເຫັນພາບໍ່ເມືອໄວ້ ບັດນີ້ເຊື່ອງໄວ້ພາມັນນີ້ ບໍ່ຕ້ອງໄປຫາເຂົາເດີ ນີ້ໄປເສຍຊ້ຳແຫຼະ ນະ ພາກັນໄປຖິ້ມຫຍັງໄວ້ແບບນີ້ນະ ໄປ ອອກມາ ເອົາອອກມາ ເອົາ ອອກມາ ໄປເອົາໄປ. ໂອ້ ພຸ້ນເນາະ ໄປຖິ້ມເຮັດຫຍັງແນວນີ້ນະ ໂອ້ ບໍ່ໄດ້ ພວກເຈົ້ານີ້ນະ ຕາຍ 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 ແລ້ວຜູ້ໃດຕັດທໍ່ ຕັດທໍ່ນ້ຳຫັ້ນນະ ຜູ້ໃດຕັດ? ລູກຕັດ. ລູກຕັດ ອີຈອມ. ອີຈອມ ນະ ເບິ່ງ ຈອມ ລູກນີ້ຕັດອັນທໍ່ນັ້ນນະ ສາຍນັ້ນນະ ລູກຕັດນີ້. ຕ້ອງລົກໃກ້ເດີ. ໄປ ມານີ້ ອີພໍ່ພາເບິ່ງ. ໂຈນກໍ ໂຈນບັກຫຼາຍໆກໍ. ພີ້ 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 ນີ້ນະ ສາຍນີ້ນະ ລູກນີ້ຕັດນະ. ໃຊ່. ນີ້ສາຍຂຽວນະ ລູກຕັດນີ້ ບໍ່ແມ່ນຕິ? ຜູ້ໃດຕັດ? ໄປຫຼີກລົດເດີ ຫຼີກລົດ ເຂົ້າມາ ອັນນີ້ນະ ຜູ້ໃດຕັດນີ້? ລູກບໍ່ໄດ້ຕັດເດ້ ລູກບໍ່ໄດ້ຕັດເດ້. ຈອມເດ້ ເຈົ້າບໍ່ໄດ້ຕັດ? ອີມຸກຕິ? ຫຼີກລົດເດີ. ອີມຸກ. ບໍ່ ເວົ້າດີໆ ຄັນບໍ່ຮູ້ແລ້ວກໍບໍ່ຕ້ອງເວົ້າ ຢ້ານເຂົາຊິວ່າເຮົາບໍ່ດີ. ສະບາຍດີອ້າຍ ໄປໃສ? ອໍ ໂດຍ. ຕ້ອງເດີ ເດີ ເດີຕັດ. ອັນ ບອກອີພໍ່ດີໆ ຜູ້ໃດຕັດ? ຈອມນີ້ ບອກດີໆ. ບໍ່ແມ່ນ. ອໍ. ແມ່ນຫຍັງ? ເຫັບ. ບໍ່ແມ່ນ. ນ້ຳກັດ ນ້ຳຖືກ ບໍ່ແມ່ນ ບໍ່ແມ່ນລູກ ພວກລູກຕັດເຕນີ້ນະ ເບິ່ງຫ້ອຍນະ ແມ່ນຕັດບາດດຽວພີ່ນ້ອງເອີຍ ບໍ່ແມ່ນດອກ ແຮງເຂົາເຈົ້າບໍ່ເຖິງດອກ ສາຍຂາດບາດດຽວເລີຍ. ກໍແມ່ນນ້ອງເຂົາມາຕັດຄວາມບໍ່ດີ ຜູ້ໃດວ່າ ຈັບຂຶ້ນມາເບິ່ງແມ່ນະ ນີ້ ໃໝ່ໆໜຶ່ງເນາະ ໃໝ່ໆໜຶ່ງນະອ້າຍ. ບາດດຽວຂາດນີ້ ແຮງເດັກນ້ອຍນີ້ໜ້າຈະບໍ່ຂາດສາຍນີ້. ເດັກນ້ອຍນີ້ ເດັກນ້ອຍຊ່ຳນີ້ຊ່ຳຫັ້ນນີ້ບໍ່ຂາດ ແຕ່ມັນກໍບໍ່ຂາດ ແຕ່ແມ່ນຜູ້ອື່ນເນາະ ທາງຜູ້ອື່ນຫັ້ນແຫຼະ. ປາດໂທ້ ບ້າ ຊົ່ວແທ້ວ່າ. ເຫັນກ່ອນເດີ ຊິຖ່າຍຮູບລົງເຟສເນາະ. ປັບໃໝໂລດແຫຼະ ຄັນເຫັນນີ້ນະ ຖືວ່າບໍ່ແມ່ນພວກລູກເນາະ. ບໍ່ ບໍ່. ເພາະວ່ານັ້ນຊິບໍ່ແມ່ນພີ່ນ້ອງ ຜູ້ລູກມີຫຍັງກະຢ່າ ບໍ່ຕ້ອງຟັນເດີ ເຄື່ອງຢູ່ເຮືອນບ້ານເຮົາເດີ. ໄປ ເມືອເຖາະ ໄປ. ແລ້ວບໍ່ຕ້ອງພາກັນໄປໂລກໄກເດີລູກເດີ ຂີ້ຢ້ານມີເຂົາມາໂຈນມາຈັບກໍ ມາໂຈນກໍລູກຊາຍ. ລູກໄປຕັດເອົາເຕົ່າ. ບໍ່ ບໍ່ຕັດ. ບໍ່ເລາະ. ໄປ ຢ້ານ ໄປເລີຍ ໂຈນ ໄປບອກ ເອົາລູກ ເອົາລູກດີໆ ຢ້ານລູກເສຍ. ເຮີ້ຍ ພີ່ນ້ອງເອີຍ ການຕັດທໍ່ນັ້ນບໍ່ແມ່ນເດັກນ້ອຍ ບ່າວບຸນນຳເບິ່ງບໍ່ແມ່ນ ຕ້ອງແມ່ນໃສ່ແຮງພີ່ນ້ອງ ຈັດບາດດຽວ. ຄັນແມ່ນເດັກນ້ອຍຕ້ອງແມ່ນຟັນທຳມະດາສາມັນ ລະແມ່ນບໍ່ຂາດດອກພີ່ນ້ອງເອີຍ ມັນຢາງນີ້ມັນໜຽວ. ອັນນີ້ຕັ້ງແມ່ນຕັ້ງໃຈອີ່ຫຼີເນາະ. ພ້ານີ້ນີ້ເນາະ ພ້ານີ້ອາດຊິເກັບໄວ້ໝົດເດີ ເອົາໄວ້ໃສ່ແຕ່ດຳດວງເນາະ ເກັບເຂົ້າສ້າງໝົດ. ບອກແມ່ ບອກລູກເດີ ຢ່າໄປທ່ຽວເດີ ບັດນີ້ຄ່ຳແລ້ວຊີ້ເດີ ມັນຄ່ຳແລ້ວ ມາ. ເບິ່ງລົດໄປພວງ ລົດເລີຍໄປພວງມາຊົມ ພວງມາຊົມຍັງ ພໍລູກชิ้ນມາຊົມຍັງ. ເອີ ບໍ່ໄດ້ພໍເຫັນນັ້ນລະ ບໍ່ໄດ້ແຍ່ເທື່ອຕິ? ບໍ່ໄດ້ແຍ່. ມື້ນີ້ພໍ່ພາໄປເອົາເດີ ພາມາຕົ້ມກິນເນາະ. ອັນມີຮັງສີຂາວແລ້ວບໍ່? ມີເຈ້ຍສີຂາວແລ້ວບໍ່? ມີເຈ້ຍ. ເອີ ມັນອົບ ອັນອົບຮັງນະມີບໍ່? ອົບຮັງ. ເອົາອົບຮັງໝົດສົມນະ. ອະໄລ ເປັນອົບເທື່ອ ບໍ່ເຮັດເປັນອົບເທື່ອ. ພໍ່ ຮະ? ເບິ່ງໝົດສົມບັກໃຫຍ່. ເອີ. ເບິ່ງພ້ານີ້ ຊິໂລະເກັບກ່ອນພີ່ນ້ອງເອີຍ ບໍ່ໄດ້ເດ້ ພ້າເປັນເງິນເປັນຄຳ ເອົາໄວ້ໃສ່ດຳດວງ. ພໍ່ແມ່ເພິ່ນກໍຊື້ເປັນເງິນເປັນຄຳເດ້ ເດີ ວ່າຊິເບິ່ງໃຫ້ກ່ອນເດີ ພໍ່ລູກບໍ່ຕ້ອງເກັບໄປຫຼິ້ນເດີ ເສຍດາຍ. ພໍ່ ເດີຍ ລູກຈະກິນໄຂ່. ກິນໄຂ່ແນ່ ຕົ້ມກິນໄປ. ເອົາໄວ້ດວງໜຶ່ງເດີ ອັນນີ້ ແລ້ວກໍໂຕນີ້ບໍ່ຕ້ອງເອົາໄປຫຼິ້ນເດີລູກເດີ ພ້າເດີ. ກິນຫຍັງແມ່? ນາຍນົກ. ກິນໜັງ ໄອ້ນົກ. ໄອ້ນົກໃຫ້ ອັນລູກສາວເຕົ້າເພິ່ນ ເພິ່ນເວົ້ານຳແມ່ຍ່າ ເອີ້ນວ່າແມ່ເດ້ພີ່ນ້ອງເອີຍເນາະ ເພາະວ່າແມ່ເພິ່ນດູແລດີເດ້. ຫຍັງ? ຕັກເອົານ້ຳໃສ່ນີ້. ອ້າວ ລູກຢ່າໄປໂລະເດີລູກເດີ. ໂດຍ. ລູກນະ ອີ່ພໍ່ຄິດຮອດ ຄິດຮອດຢ້ານເສຍລູກເອີຍ. ຄັນເສຍນີ້ຕາຍຄັກແລ້ວ ເຮັດແນວໃດລູກ ຕ້ອງໄປເລາະເດີ ໃຫ້ມັນ ຫື? ຈັບອັນນັ້ນ. ໂດຍ. ໜ້າເປັນຫ່ວງພີ່ນ້ອງເອີຍ. ຢາກກິນໄຂ່. ຈັ່ງຊີ້ແຫຼະພີ່ນ້ອງ ແຕ່ລະແລ້ງເນາະ ແຕ່ລະພາກແຕ່ລະແລ້ງພີ່ນ້ອງເອີຍ ກໍຖືວ່າຫຍຸ້ງຍາກຂະໜາດພີ່ນ້ອງ. ເຮີ້ຍ ເອີ ລູກໄປຊອກອາຫານກິນ. ໄດ້ຫຍັງແດ່? ເພິ່ນກໍສັ່ງວ່າ ພໍ່ລູກໄປຊອກອາຫານກິນ ເພິ່ນວ່າ. ແລ້ວໄດ້ຫຍັງມາສູ່ອີ່ພໍ່ກິນແດ່ລູກ? ບໍ່ໄດ້ຫຍັງເລີຍ. ບໍ່ໄດ້ຫຍັງຊ້ຳ. ເຫັນມັນ. ເຫັນມັນ. ເອີ ເຫັນມັນຢູ່ປ່າ. ເຫັນມັນຢູ່ປ່າ. ເອີ ເທື່ອໜ້າຄັນຊິໄປແລ້ວ ເອົາອີ່ພໍ່ໄປນຳເດີ. ຜູ້ລູກໄປຜູ້ດຽວລະຂີ້ຢ້ານລູກເອີຍ. ໃສ່ປາ. ເສື້ອຜ້າກັນໄດ້ປາ? ບໍ່ໄດ້ຫອຍນະ. ໄດ້ຫອຍ. ໂອ້ ອ້າວ ສະແດງວ່າຜູ້ລູກໄປລົງຫ້ວຍ ຫ້ວຍໃຫຍ່ພຸ້ນນະ. ເອີ ລູກຂ້າມໄປເບື້ອງນັ້ນຫັ້ນ. ໂອ້ ພາກັນໄປອັນນັ້ນພີ່ນ້ອງເອີຍ ໄປງົມຫອຍ. ມື້ອື່ນແທ້ໄດ້ຫຼາຍ. ມື້ອື່ນໄດ້ຫຼາຍ. ໂອ້ ຍັງມີເປົ້າໝາຍວ່າຊິໄປຕື່ມ. ມື້ອື່ນລູກບໍ່ໄປ. ໄປໃຫ້ຊວນອີ່ພໍ່ເດີ ອີ່ພໍ່ກໍຢາກໄປນຳເດີ. ເຮົາໄປເອົານັ້ນ ເຮົາໄປເກັບ ໄປອັນໃສ່ຄຸໄປເດ້ເນາະ. ພໍ່ ລູກເຫັນອັນນັ້ນ. ເຫັນຕົວໃດ? ພໍ່ ລູກເຫັນປາ ອັນ ເຫັນປາໂຕບັກໃຫຍ່ສ່ຳນີ້. ໂອ້ ລູກເອົາຫາມາຈິດບໍ່ໄດ້. ບໍ່ໄດ້ຊ້ຳ. ແລ້ວມັນໄປ. ວ່າ ໂອ້ຍ ຖ້າແຊ່ລູກ ແຊ່ມັນກໍນັ້ນແຫຼະ ມີແຕ່ຈີ່ກິນເລີຍ ຫອຍກິບກີພີ່ນ້ອງເອີຍ. ເມື່ອກ່ອນຫຼາຍໆ ພີ່ນ້ອງ ຫອຍເກັບກີຢູ່. ຂະໜົມລູກເດ້. ຂະໜົມລູກນະ ກິນນຳແມ່ລີຕິ. ຕ້ອງກິນໝົດເດ້. ໝົດລະ. ອ້າວ ເອົາ ຕາລູກຍັງແດງ ນີ້ຫັ້ນນະ ຕາລູກແດງ ລູກດຳນຳເລີຍ. ບໍ່ ວ່າຕົວະອີກແລ້ວ. ບໍ່ໄດ້ດຳນຳເດ້. ນີ້ຄືຕາແດງ. ບໍ່ໄດ້ອາບນ້ຳ. ພຸ້ນນະ ຈັບແວ່ນມາເບິ່ງ. ເອີ ຈອມເອີຍ. ອ່ະ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຄລິບນີ້ ເນາະ. ນົກນ້ອຍ. ເອີ ຢ່າໄປຂ້າເດີ ສັດເດີ ນົກບໍ່ຕ້ອງຂ້າມັນເດີລູກເດີ. ລູກບໍ່ໄດ້ຂ້າເດີ. ຈົ່ງໄວ້ເດີ. ລູກເບິ່ງ. ເຫັນລູກເບິ່ງໃຫ້ແມ່ນບິນ. ເອີ ເຫັນໄຂ່ນົກເຫັນຫຍັງກະແຕ່ບໍ່ຕ້ອງເອົາເດີ. ຈົ່ງໄວ້ໃຫ້ມັນແຜ່ ເພາະມັນເປັນນົກ ມັນບໍ່ມີພິດມີໄພຫຍັງຕໍ່ເຮົາ. ຖ້າເຫັນໜູແລ້ວເອົາໄດ້ເດີ. ເອີ ຕົ້ນໄມ້ນີ້ບໍ່ຕ້ອງຟັນເດີລູກແມ່ ເລືອດມັນຍ້ອຍມາຢູ່ຕົ້ນມັນ ເຫັນບໍ່? ນະ ຢາງມັນຍ້ອຍມາໃນດູຕົ້ນມັນເດ້ ເຫັນບໍ່? ນະ ຕົ້ນຄຳອີເຕົ້າຟັນກ່ອນ. ຢ່າຟັນເດີລູກເດີ ຈົ່ງໄວ້ເປັນຕົ້ນໄມ້ກະເຈັບຄືເຮົາເດ້ລູກ. ເອີ ແມ່ ເລືອດຢາງຈົນຍ້ອຍ ມັນໄຫ້ກ່ອນນີ້ແມ່. ເອີ ມັນໄຫ້ອອກ ເຫັນບໍ່? ຄັນມັນເຈັບມັນກະໄຫ້ ນີ້ ຄືພວກລູກຄືກັນ ພວກລູກເຈັບພວກລູກກະໄຫ້ຄືກັນຫັ້ນນະ. ໄຫ້ ບໍ່ຕ້ອງຟັນເດີລູກເດີ. ເອົ້າ ເວົ້າຄວາມຈິງເດ້ ເວົ້າຫົວເດ້. ເອີ ສົມມຸດແນ່ ສົມມຸດເອົາພ້າຟັນລູກເຮຍ ປອກ ເລືອດຍ້ອຍ ລູກກະໄຫ້ຄືກັນ. ເອີ ອ່ະ ພີ່ນ້ອງ ຄ່ອຍສອນເຂົາເຈົ້າເທື່ອລະເລັກເທື່ອລະນ້ອຍເນາະ ພີ່ນ້ອງເນາະ. ອ່ະ ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຈະໄດ້ໂທຫາທາງແຟນຂອງສາວລີກ່ອນວ່າໃຫ້ກັບມາເນາະ ເພາະວ່າຕອນນີ້ເຫັນລູກແລ້ວເນາະ. ເພິ່ນກະເປັນຫ່ວງເດ້ພີ່ນ້ອງເອີຍ. ສ່ຳກັບລູກກັບເຕົ້າເພິ່ນແຫຼະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.